ມາຣີວິວໂບດເນາະ ໂບດກັນນ້ອຍໆ ນີ້ ບໍ່ຣີວິວດົນດອກ 2-3 ນາທີ. ຄົນຂໍທານເບິ່ງມັນ ເອົາ ເອົາ ມຶງຊິເອົາຢູ່ບໍ່ວະ? ມາເບິ່ງຂ້າງໆເນາະ ນີ້ ກໍບໍ່ໃຫຍ່ປານໃດ ກໍມີກົກເຟືອງ ກົກມະຂາມນີ້ກະປະມານຫຼາຍປີເຕີບແລ້ວ ຕັ້ງແຕ່ຍັງນ້ອຍພຸ້ນເນາະ ຕັ້ງແຕ່ຂອງປູ່ ຂອງປູ່ ຂອງປູ່ ປູ່ ໄອ້ ຮັກຕາສ້າງຂຶ້ນມາໃນປີ 2020 ປີ 2019 ຮັກຕາສ້າງມາແລ້ວ ປີ 2019 ກົກເຟືອງກົກນີ້ຮັກຕາເກີດມາໄດ້ປະມານ 5-6 ມື້ແລ້ວ ເພື່ອຊິໃຫຍ່ສ່ຳນີ້ໄດ້. ກົກຕານນີ້ກະຮັກຕາ 2 ມື້ສ່ຳນີ້ລະ ເພາະມັນມີມົນອາຖັນນະແຖວນີ້ ມັນໃຫຍ່ໄວ. ກຽງມາປູກໃສ່ກໍໃຫຍ່ໄວເບິດ ໃຫ້ກໍເດີນແຕ່ບານ. ບາງມື້ເຂົາມາຊ້ອມກໍຄົນຫຼາຍເຕີບ ບາງມື້ກໍຄົນໜ້ອຍ ມາຊ້ອມຄູ່ມື້. ຊື່ທີມກໍທີມໂພໄຊນ້ອຍ ເຂົ້າໃຈແດ່. ມຶງຢ່າປາກເປັນຫຼາຍ ເດ້ ເຂົາມາເຕະ ແບກເຂົ້າມາໄດ້ຈັ່ງໃດວະ ຄືວ່າອັດຢູ່. ບັກຊ້າງ ລູກອີແວ ຫັນມາແດ່. ຊູຄາຕິເຕະບານບໍ່ແນມກ້ອງເລີຍ. ເຈັບ. ໄອ້ກັນນ້ຳສ້າງເລິກປະມານ 5,000 ກວ່າແມັດເນາະ ເກືອບເລິກກວ່ານ້ຳຂອງອີກເນາະ ອັນນີ້ເນາະ. ເບິ່ງເອົາ ກ້ອງກະແຈ້ງໆ. ບັກຂໍທານມັນຍິ້ມແລ້ວເດນີ້. ໂອ້ ເອົາໃນຈັ່ງ ເອົາໃນໝາກອຶນຳຄົນຂໍທານອີກບໍ່ໄດ້ແລ້ວ. ນີ້ກະປູກໄດ້ 6 7 8 ມື້ແລ້ວ ເທົ່າຊິໃຫຍ່ສ່ຳນີ້ໄດ້. ເຮືອນນີ້ກະປຸກມາຕັ້ງແຕ່ 2007 ຕັ້ງແຕ່ 2007 ພຸ້ນ ຍັງບໍ່ໝຸ່ນ. ຕັ້ງແຕ່ 1600 ພຸ້ນ ອັນນີ້ຫະ. ມຶງຮູ້ດີເນາະ. ຮູ້ ເພາະວ່າກູຍັງບໍ່ໄດ້ເກີດຕົວນັ້ນ. ມາເບິ່ງທາງໃນ ນີ້ກະເຕົາຫັ້ນກະຊື້ມາ.